ເປັນການຄົ້ນຄວ້າປຶກສາຫາລືເພື່ອກະກຽມຄວາມພ້ອມຈັດງານບຸນອອກພັນສາປະວໍລະນາປະຈຳປີ 2025 ນີ້. ເຊິ່ງໃນນີ້ເນາະ ເພິ່ນກໍໄດ້ມີການປຶກສາຫາລືກັນໃນຄັ້ງວັນທີ 30 ເດືອນກັນຍາ ປີ 2025 ທາງອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ໄດ້ຮ່ວມກັບຄະນະພັກອົງການປົກຄອງເມືອງ ໄດ້ຈັດເປັນກອງປະຊຸມຄົ້ນຄວ້າປຶກສາຫາລືເພື່ອກຽມຄວາມພ້ອມໃນການຈັດງານບຸນອອກພັນສາປະວໍລະນາປະຈຳປີ 2025 ໂດຍມີທ່ານພະອາຈານຮອງປະທານຄະນະກົມ ຂໍອະໄພເນາະ ໂດຍມີທັງຮອງປະທານຄະນະກຳມະການປົກຄອງເມືອງ, ມີທັງພະອາຈານຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ທ່ານບຸນເພັງ ສິລິວັດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການປົກຄອງເມືອງ, ມີທັງອົງການພຸດທະສາສະໜາສຳພັນລາວເມືອງ, ບັນດາກົມກອງ, ຫ້ອງການພື້ນຖານກຸ່ມບ້ານພາຍໃນເມືອງ, ພ້ອມນີ້ຍັງມີຄະນະຫັນລົງກໍ່ສ້າງຮາກຖານການເມືອງຈາກແຂວງປະຈຳເມືອງກໍເຂົ້າຮ່ວມ. ໂອກາດນີ້ທ່ານບຸນເພັງ ສິລິວັດ ຮອງປະທານຄະນະກຳມະການປົກຄອງເມືອງ ກໍໄດ້ມີຄຳເຫັນໃນກອງປະຊຸມວ່າ ການຈັດກອງປະຊຸມຄົ້ນຄວ້າປຶກສາຫາລືຄັ້ງນີ້ ແມ່ນມີຄວາມສຳຄັນຫຼາຍ, ກໍເພື່ອເປັນການກະກຽມຄວາມພ້ອມໃນການຈັດງານບຸນອອກພັນສາປະວໍລະນາປະຈຳປີ 2025 ທີ່ອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບອົງການປົກຄອງເມືອງ ຈັດຂຶ້ນເພື່ອສືບສານ, ອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ ທີ່ເຄີຍສືບທອດກັນມາແຕ່ດົນນານໃຫ້ຍືນຍົງ, ໂດຍຕິດພັນກັບການຊຸກຍູ້ສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳຂອງເມືອງ ຫຼື ລາວທ່ຽວລາວໃຫ້ຫຼາຍຂຶ້ນ, ເຊິ່ງຈະໄດ້ຈັດຂຶ້ນເປັນເວລາ 2 ວັນ ແລະ ມີກິດຈະກຳຫຼາກຫຼາຍ ເປັນຕົ້ນໃນວັນທີ 6 ຕຸລາ 2025 ໃນເວລາ 14 ໂມງ 00 ນາທີ ຈະໄດ້ເລີ່ມມີພິທີແຫ່ຕົ້ນທຽນພັນສາ, ຕົ້ນກາລະພຶກເງິນ, ໝາກເບັງໃຫຍ່ ຈາກທາງອົງການພຸດທະສາສະໜາສຳພັນລາວເມືອງ, ພ້ອມດ້ວຍການນຳຂອງພັກ ແລະ ລັດ, ພະນັກງານລັດຖະກອນ, ພໍ່ແມ່ປະຊາຊົນພາຍໃນເມືອງ ແລະ ອ້ອມຂ້າງ, ເຊິ່ງຈະໄດ້ເລີ່ມແຫ່ຕັ້ງແຕ່ສຳນັກງານປົກຄອງເມືອງອອກໄປຫາວັດຫຼວງຫຼັກຂອງເມືອງຊະນະສົມບູນ ແລະ ໃນຕອນກາງຄືນກໍຈະໄດ້ຈັດໃຫ້ມີການຄົບງັນຕາມປະເພນີ. ພ້ອມນັ້ນໃນວັນທີ 7 ຕຸລາ 2025 ໃນຕອນເຊົ້າ ກໍຈະໄດ້ມີພິທີຕັກບາດຖວາຍທານແດ່ພະສົງສາມະເນນ ແລະ ຕອນແລງກໍຈະໄດ້ມີການວຽນທຽນ ຈູດເຮືອໄຟຕາມປະເພນີອັນດີງາມ ທີ່ເຄີຍໄດ້ມີການປະຕິບັດກັນມານັ້ນເອງ. ທັງໝົດຂໍຂອບໃຈຂໍ້ມູນຂ່າວຄັ້ງນີ້ຈາກສື່ມວນຊົນຂອງເມືອງຊະນະສົມບູນ.